ເອົາລະເນາະທຸກຄົນ ກາບສະບາຍດີເນາະ ພີ່ນ້ອງໝົດທຸກຄົນ. ມື້ນີ້ເຮົາກໍຈະພາທຸກຄົນມາແກງໜໍ່ໄມ້ເນາະ. ແລກໆເລີຍເຮົາຕ້ອງມາຕຳໝາກເຜັດກ່ອນ. ຕຳໝາກເຜັດແລ້ວໃສ່ແປ້ງນົວລົງໄປ ໃສ່ເກືອ ແລ້ວກໍໃສ່ເກືອກັບແປ້ງນົວລົງໄປແລ້ວກໍກະກຽມການສັບໜໍ່ໄມ້ນັ້ນເອງເນາະ. ສັບໆໆໆ ລົງໄປ ສັບລົງໄປ ແລ້ວກໍຊອຍໆໆເນາະ ຊອຍໜໍ່ໄມ້ ແລ້ວກໍມາເກັບຜັກຫອມແປ້ນ ຫຼືວ່າຜັກຫອມແປ້ນນັ້ນແຫຼະ ແລ້ວກໍເອົາຈັບມາ ເອົາມາລ້າງນ້ຳ ແລ້ວກໍເຮັດຈັ່ງໃດຕໍ່ ເອົາບີບໃສ່ ບີບໃສ່ແຈ່ວທີ່ເຮົາຈະແກງໃສ່ໜໍ່ໄມ້ຫັ້ນເນາະ ແລ້ວກໍໃສ່ນ້ຳປາເນາະ. ການທີ່ເຮົາຈະແກງໜໍ່ໄມ້ ເຮົາຕ້ອງໃສ່ນ້ຳປາເພື່ອຄວາມເຂັ້ມຂຸ້ນ ເພື່ອຄວາມນົວ ເພື່ອຄວາມເຄັມຫັ້ນແຫຼະເນາະ. ແລ້ວເຮົາກໍເອົາໜໍ່ໄມ້ລົງໄປ ແລ້ວກໍຕຳ ຕຳ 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 ແລ້ວກໍຕຳ ຕຳ ຕຳ ຕຳໜໍ່ໄມ້ເດີ ບໍ່ແມ່ນຕຳຈອກ. ແລ້ວກໍຊີມເບິ່ງ ອູ້ຍ ຟິນຫຼາຍເດ້ ແຊບຫຼາຍ ຟິນຫຼາຍ. ເບິ່ງຈາກທ່າ ທຸຍ ທ່າທີ ທ່າທຸ ທ່າທາງ ແລ້ວກໍກິນຊີມ ໂອ້ຍ ຕຳເອງກິນເອງ ແລ້ວກໍເຜັດເອງເນາະ ແຊບເອງພ້ອມ. ໂອເຄ ແລ້ວເຈີກັນໃໝ່ຄລິບໜ້າເນາະ.